ອັນນີ້ເຮົາກໍມີສະຫງ່າລາສີຂຶ້ນເບິ່ງ ລາສີຈັບແທ້ເບິ່ງ. ເຮັດແນວໃດວະ ເຂົາຈັ່ງຊິຮູ້ວ່າເຮົາເປັນນາຍບ້ານວະ? ຮອດແລ້ວວ່າ ເຢັນມານັ້ນແລ້ວ ນ້ຳຕາຍລຳເນາະ. ພວກເຂົາເຈົ້າໄປໃສມາ? ເອົ້າ ແມ່ນຜູ້ໃດເອີ້ນບໍ່? ໂອ້ ແມ່ຕູ້ ກະລຸນາເອີ້ນໃຫ້ມັນຖືກກັບແນວທາງຊຸດທີ່ຂ້ອຍໃສ່ໄດ້ໃດ໋. ຢ່າໄປເອີ້ນວ່າພວກເຂົາເຈົ້າເດັດຂາດ. ນາຍບ້ານ ນາຍບ້ານ ຕໍ່ໄປນີ້ເຈົ້າຕ້ອງເອີ້ນວ່ານາຍບ້ານເດ້. ບໍ່ແມ່ນເຈົ້າຈະເອີ້ນສຸ່ມສີ່ສຸ່ມຫ້າບໍ່ໄດ້ເດັດຂາດເດ້. ໂອ້ຍ ນີ້ນາຍບ້ານນີ້ ເອີ້ນກໍໃຫ້ກຽດເສື້ອຂ້ອຍໄດ້ນີ້. ໂອ້ ແຕ່ງມາຊະເຕັມຍົດນີ້. ໂອ້ ເອີ້ນພວກເຂົາເຈົ້າບໍ່ໄດ້ຫວາ? ບໍ່ໄດ້ ບໍ່ໄດ້. ຕໍ່ໄປນີ້ເຈົ້າຕ້ອງເອີ້ນນາຍບ້ານຢ່າງດຽວ. ເອີ້ນອັນອື່ນຖືວ່າຜິດເດ້. ຄັນວ່າເຈົ້າເອີ້ນພວກເຂົາເຈົ້າຄັ້ງຕໍ່ໄປນີ້ ຂ້ອຍຊິຕັດອັດຕາໜ້າເຈົ້າໄດ໋. ເຂົ້າໃຈບໍ່? ບັກນາຍບ້ານເຍີເອີຍ ເປັນນາຍບ້ານຊື່ໆ ກໍສ່ຳກັບເປັນເຈົ້າເມືອງ. ເອີ ຕາຍຫຼອກ. ພໍ່ເຈົ້ານາງຢູລາ ໄປເບິ່ງລູກໃຫ້ຂ້ອຍແດ່ດູ ຂ້ອຍຍັງຊິແຕ່ງກິນແລ້ວກໍຊັກເຄື່ອງອີກ. ມາວ່າຂ້ອຍຢູລາແນວໃດ ບໍ່ເຫັນບໍ່ເຮັດວຽກບ້ານການເມືອງຢູ່ນີ້. ໂອ້ ແມ່ນເຈົ້າເຮັດວຽກອີ່ຫຍັງຫວາ ຄືວ່າໂພດວ່າໂພແທ້? ນີ້ ກໍເບິ່ງແຕ່ຊຸດນີ້ ນາຍບ້ານກໍຕ້ອງເຮັດວຽກບ້ານການເມືອງ. ປະຊາຊົນຄືເຈົ້າມັນຊິໄປຮູ້ອີ່ຫຍັງຫວາ? ອີກຢ່າງມັນແມ່ນໜ້າວຽກຂ້ອຍບໍ່ ອັນໄປເອົາລູກເອົາເຕົ້າ ຊັກເຄື່ອງຊັກຂອງ. ໂອ້ຍ ໄປ ຊິໄປໃສ ໄປ. ເປັນນາຍບ້ານແຕ່ສອງມື້ ມຶງຄືວ່າເກັ່ງແທ້? ແຕ່ກີ້ມຶງຄືບໍ່ເປັນແນວນີ້? ມຶງບໍ່ກິນບໍ່ເຂົ້ານີ້ນະ? ຢຸດດຽວນີ້ ຢ່າມາຂຶ້ນສຽງກັບຂ້ອຍເດີ້. ຮູ້ ນີ້ໃຫ້ກຽດນີ້ແມ່ນນີ້ ນາຍບ້ານນີ້ ຜູ້ອື່ນເຂົາຟັງຄວາມຂ້ອຍເບິດເລີຍ. ເຈົ້າແມ່ນໃຜ ສ່ຳເມຍຊື່ໆ ມັນຄືວ່າເກັ່ງແທ້? ຮະ ນີ້ນາຍບ້ານເດ້ນີ້. ໂອ້ຍ ມຶງນີ້ກິນ ເປັນນາຍບ້ານນີ້ບໍ່ກິນຕິເຂົ້ານີ້ນະ? ມື້ແລງລະໄປນອນຢູ່ຫ້ອງການບ້ານ ໄປກິນເຂົ້າຢູ່ຫ້ອງການບ້ານພຸ້ນເດີ ບໍ່ຕ້ອງມານອນນຳກູໄດ້ມື້ແລງນີ້ນະ. ໄປ ຊິໄປໃສລະໄປ. ໂອ້ຍ ຄືວ່າຈັ່ງຊັ້ນລະບາດນີ້? ບໍ່ຄືຕິ ຈະໃຫ້ໄປນອນຫ້ອງການບ້ານນີ້. ໂອ້ຍ ເຮັດແນວໃດລະບາດນີ້? ໃສລະ ມາ ມາ ຂ້ອຍຊິໄປເຮັດດອກ. ອີ່ຫຍັງລະບາດນີ້ ຊັກເຄື່ອງລະ. ໂອ້ຍເນາະ. ຢ່າເດ້ ມຶງຢ່າມາເກັ່ງກັບຂ້ອຍເດ້ ຢ່າມາເກັ່ງກັບເມຍເດ້. ອັນນາຍບ້ານສອງມື້ນີ້ຊື່ໆນະ. ໄປ ໄປຕາກເຄື່ອງ ໄປຖູເຮືອນ. ໂອ້ ເສຍຟອມໝົດບາດນີ້. ປານນັ້ນວ່ານາຍ